ປ່ຽນສະໄລເລີຍ ອາຍເພິ່ນຮູບນີ້. ສະບາຍດີທຸກຄົນເນາະ ສະບາຍດີທຸກຄົນທີ່ຢູ່ຫ້ອງ ແລ້ວກະຢູ່ທາງບ້ານ ແລ້ວກະຢູ່ໃນຫໍບູດເນາະ. ກະຂ້າພະເຈົ້າ ມັງກອນເພັດ ໄຊຍະສານ ຫຼືວ່າ ຈອນນີ້ເນາະ ຊິມາໄດ້ຮັບໂຈດ ກໍຄືມາສະປີດໃນເລື່ອງຂອງການເຮັດທີມເຄັນເຈີເນາະ ຫຼືວ່າວັດທະນະທຳໃນທີມ. ກໍບໍ່ເຖິງຂັ້ນແບບສັບທີ່ອອກໄປໃນໂຊຊຽວມີເດຍ ມັນທີມວັດທະນະທຳອົງກອນເນາະ ເຮົາອາດຈະເຄີຍໄດ້ຍິນເປັນຄຳສັບທີ່ມີຢູ່ໃນເວລາເລີ່ມເຮັດວຽກອີ່ຫຍັງແບບຊີ້ນະ ແຕ່ເຮົາຄິດວ່າການເບິ່ງມັນເປັນທີມເຄັນເຈີ ມັນອາດຈະເປັນທີມຕອນເຮົາເປັນນັກສຶກສາ ເຮົາເປັນນັກຮຽນ ຫຼືວ່າໝູ່ເພື່ອນ ຫຼືວ່າອີ່ຫຍັງບາງຢ່າງທີ່ມີປະຕິສຳພັນ ເຮັດໂປຣເຈັກອັນໃດອັນໜຶ່ງນຳກັນ ມັນກໍອາດຈະຕ້ອງມີວັດທະນະທຳຫຍັງບາງຢ່າງ ເປັນການກະທຳບາງຢ່າງໃນທີມຫັ້ນ ທີ່ມັນແບບໄປສອດຄ່ອງກັນໄປໃນລັກສະນະແບບທິດທາງດຽວກັນ ກໍເລີຍເປັນຫົວຂໍ້ຕົວນີ້ເນາະ ກໍເລີຍສະໄລແລ້ວຫວ່າງກີ້ນີ້ແຫຼະ ສົ່ງຫວ່າງກີ້ນີ້ເລີຍເນາະ. ເຮົາຈະມາລົມເລື່ອງ Creative Team Culture ນີ້ແຫຼະ. ໂອເຄ ແນະນຳຕົວເອງໜ້ອຍໜຶ່ງເນາະ ຂ້າພະເຈົ້າຊື່ຈອນນີ້ເນາະ ແລ້ວກະເປັນຜູ້ທີ່ວ່າຮ່ວມກໍ່ຕັ້ງບໍລິສັດດິຈິຕໍເນາະ ແລ້ວກະໂລກາ ແລ້ວກະປັດຈຸບັນກໍເປັນຖືທຳໜ້າທີ່ເປັນ CEO ຂອງມ່ວນເນາະ ມ່ວນກໍເປັນແຫຼ່ງຄອນເທັນອັນໜຶ່ງເນາະ ເຮົາເຮັດກ່ຽວກັບ creativity ເນາະ entertainment ບັນເທີງ ສິລະປະບັນເທີງຕ່າງໆ. ອັນນີ້ໃຜແບບພໍຮູ້ຈັກມ່ວນບໍ່? ຂໍມືແດ່. ໂອ້ ຂອບໃຈຫຼາຍເນາະ. ກະມ່ວນກະປີນີ້ກະປີທີ 9 ແລ້ວເນາະ 9 ແລ້ວ ຈັກໜ້ອຍກະປີໜ້າກະ 10 ປີ ຄົບຮອບ 10 ປີ. ແລ້ວກະຈັດງານມ່ວນອາວອດເນາະ ເປັນໂປຣດິວເຊີ ແລ້ວກະໄດເຣັກເຕີງານມ່ວນອາວອດ ເປັນງານລວມຄຣີເອເຕີ ດິຈິຕໍຄຣີເອເຕີໃນປະເທດລາວເນາະ ແລ້ວກະໃຫ້ລາງວັນ. ປີນີ້ກະທ້າຍເດືອນ 12 ໜ້າຈະໄດ້ມີການໂປຣໂມດ ທຸກຄົນສາມາດສະເໜີຊື່ດິຈິຕໍຄອນເທັນຄຣີເອເຕີທີ່ຕົວເອງມັກເຂົ້າໄປໃນເວັບໄຊ. ດຽວຈັກໜ້ອຍເຮົາຊິເປີດເວັບໄຊໄວ້ນີ້ ອັນນັ້ນເປັນມ່ວນອາວອດ 2025 ແລ້ວກະຮ່ວມຈັດງານເນາະ CTC ລາວເນາະ. ມື້ນີ້ກະມີພີ່ເກັ່ງ ຜູ້ເຈົ້າຂອງງານ CTC ຈາກກຸງເທບມາ ເຮົາກໍຈັດໂຕ CTC ຢູ່ບ້ານເຮົາຢູ່ລາວເນາະ ໃນຮ່ວມຈັດນຳທາງພີ່ເກັ່ງ ກໍຄືເຮັດກ່ຽວກັບຄອນເຟີເຣັນ ຫົວຂໍ້ລີດເດີຊິບ ຫົວຂໍ້ມາເກັດຕິງ ຫົວຂໍ້ກ່ຽວກັບການເຮັດທຸລະກິດຕ່າງໆ. ອັນນີ້ກໍເປັນວຽກງານທີ່ເຮັດຢູ່ໃນປັດຈຸບັນ. ບັດນີ້ມາເວົ້າເລື່ອງຫົວຂໍ້ກັນເນາະ. ຫົວຂໍ້ມື້ນີ້ເວົ້າເລື່ອງທີມ ເວົ້າເລື່ອງການເຮັດວຽກເປັນກຸ່ມ. ໃຜເຄີຍມີປະສົບການເຮັດວຽກນຳກັນນຳເປັນກຸ່ມ ຫຼືວ່າຕັ້ງແຕ່ສະໄໝຮຽນ ສະໄໝທີ່ເຮົາເຮັດໂປຣເຈັກເນາະ ບົດຈົບສັ້ນ ຜູ້ໃດແບບຜ່ານຊ່ວງໄລຍະບົດຈົບສັ້ນມາແລ້ວແດ່ ໃຜແບບເຮັດເປັນທີມເປັນຫຍັງບໍ່ ຫຼືວ່າເຮັດຄົນດຽວສ່ວນໃຫຍ່? ສະໄໝສ່ວນຕົວເຮັດຕອນນັ້ນແມ່ນເຮັດເປັນທີມເນາະ ມີສາມຄົນຈັ່ງຊີ້ນະ. ມັນຈະມີເຫດການ ຫຼືວ່າໄປເຮັດໂວລັນເທຍກໍໄດ້ ໂວລັນເທຍແລ້ວແບບມີເປັນກຸ່ມທີມເວີກກິ້ງນຳກັນ ມີຫຍັງແດ່? ໃນທີມມັນຈະຕ້ອງມີເດີແບກ ເພື່ອໃຫ້ມັນລອດ ແມ່ນລະ ມັນຕ້ອງມີຜູ້ໃດຜູ້ໜຶ່ງ ເປັນແບບວ່າ ຄັນຜູ້ນີ້ລາວບໍ່ມາ ປະຊຸມບໍ່ເກີດ ແມ່ນເນາະ ຫຼືວ່າຜູ້ນີ້ລາວເຈັບໄຂ້ໄດ້ປ່ວຍ ຄືໂປຣເກຣສ ຫຼືວ່າການດຳເນີນງານວຽກກໍຖືວ່າບໍ່ມີຄວາມຄືບໜ້າເນາະ. ແປວ່າໃນທີມມັນຈະມີເດີແບກລະ ມີເດີແບກເຮັດທຸກຢ່າງຈັ່ງຊີ້ນະ ຫຼືວ່າໃນໜຶ່ງໃນນີ້ມັນນັ່ງຢູ່ໃນນີ້ໝົດເລີຍ ມັນເປັນຜູ້ປະກອບການໝົດເລີຍເດີແບກ. ຫຼືວ່າສະມາຊິກບາງຄົນນີ້ ມາບໍ່ມາກໍຄືແບບບໍ່ມີຕົວຕົນເນາະ ແບບຫາຍໄປເລີຍ ແມງໄມ້ ຄືແບບຢູ່ກະບໍ່ຄ່ອຍໄດ້ມີປະກອບສ່ວນຫຍັງ ບໍ່ຢູ່ລາວກະໂອເຄຊີ້ຫັ້ນນະ. ອັນນັ້ນເປັນສະມາຊິກບາງຄົນທີ່ແບບບໍ່ມີຕົວຕົນເນາະ. ຫຼືວ່າເວລາໃນທີມເຮົານີ້ນະ ມັນເກີດມີຄວາມກັງວົນເນາະ ມີຄວາມຢ້ານຕື່ນ ເວລາມີບັນຫາ ມີອຸປະສັກ ມີສິ່ງທ້າທາຍແປກໆໃໝ່ໆ ແລ້ວຮູ້ສຶກແບບ ເຮີ້ຍ ຊິເຮັດຈັ່ງໃດວະ? ຫຼືແມ້ກະທັ່ງແບບທີ່ເຫັນເລື້ອຍໆເນາະ ເວລາພິດຊິງສະຕາດອັບເນາະ ເວລາມີຄົນມາພຣີເຊັນນັ້ນຊີ້ ກໍຕ້ອງໄດ້ແບບນິ່ງກັນ ໃຜ ເອົາ ເຈົ້າເວົ້າແມ ເຈົ້າພຣີເຊັນ ເຈົ້າເວົ້າເລີຍ ຂ້ອຍບໍ່ພຣີເຊັນ ຊີ້ຫຍັງຊີ້ນະ. ແບບນີ້ເຮົາເຫັນເລື້ອຍໆເນາະ ແບບວ່າກັງວົນ ຢ້ານຕື່ນ ຍ້ອນຫຍັງເນາະ? ເວລາເຮົາເຮັດວຽກເປັນກຸ່ມ ເວລາເຮົາໄປເຮັດງານແຂ່ງສະຕາດອັບບໍ ຫຼືວ່າເຮັດໂປຣເຈັກຕ່າງໆເນາະ ເຮົາຊິເຮັດຈັ່ງໃດໃຫ້ບັນຫາເຫຼົ່ານັ້ນມັນຄ່ອຍໆດີຂຶ້ນເນາະ ແລະ ຜົນກະທົບກັບສິ່ງທີ່ມັນເປັນທີມເຄັນເຈີທີ່ບໍ່ດີນະ ມັນຊິສົ່ງຜົນກະທົບແນວໃດ? ເມື່ອກີ້ເຮົາເຫັນເວົ້າບັນຫາໄປແລ້ວ. ອັນນີ້ຮູບຂອງໂອໂນເຣເນາະ ໂດເມ A Meeting of Lawyers ກໍຄືເບິ່ງສັງເກດສີໜ້າແຕ່ລະຄົນເນາະ ປະຊຸມກັນ ແຕ່ວ່າເບິ່ງກັນຄົນລະທາງເນາະ. ນັກກົດໝາຍມາປະຊຸມກັນ ເຈົ້າຄິດວ່າເຂົາຊິໄປທາງດຽວກັນບໍ່? When culture go wrong ກໍຄືວ່າເວລາມີການ ວັດທະນະທຳໃນທີມມັນໄປຜິດພາດນີ້ ມັນເປັນຈັ່ງໃດ? ຊິ ເຮົາຕ້ອງສັງເກດເບິ່ງເວລາທີມເຮົາ ຫຼືວ່າເວລາເຮົາໄປຢູ່ໃນທີມຄົນອື່ນ ເລີ່ມດົນໄປດົນໄປ ເລີ່ມຄົນແບບບໍ່ເວົ້າໃນສິ່ງທີ່ມັນເປັນບັນຫາແທ້ໆ ຄົນເລີ່ມປະກອບສ່ວນໜ້ອຍລົງເນາະ ເວົ້າກໍເວົ້າບໍ່ສຸດ ເວົ້າບໍ່ຈິງໃຈ ບໍ່ honest ກັບສິ່ງທີ່ມັນເປັນບັນຫາກັບວຽກຢູ່ ບໍ່ເວົ້າບັນຫາທີ່ແທ້ຈິງເນາະ ທັງໆທີ່ຫຼາຍໆຄົນຮູ້ວ່າບັນຫາມັນຊິເກີດ ແຕ່ບໍ່ກ້າເວົ້າ. ມີບໍ່ ທີມຜູ້ໃດມີບໍ່? ຫຼືວ່າທີມງານກັນເອງນີ້ ເຮັດສ່ຳທີ່ສັ່ງໄປເຮັດ ສັ່ງເຮັດສ່ຳໃດກໍເຮັດສ່ຳນັ້ນເນາະ ເຮັດ at minimum effort ວ່າຊັ້ນຊະ ເຮັດສ່ຳແບບພໍແລ້ວ ແລ້ວກໍຈົບໄປ ບໍ່ກັບມາບອກຊ້ຳວ່າເຮັດຫຼືຍັງ ຫຼືບໍ່ໄດ້ເຮັດຫຍັງຊີ້ນະ. ຫຼືບໍ່ກໍເປັນແບບວ່າຖ້າຮັບຄຳສັ່ງຢ່າງດຽວເລີຍ ຢາກໃຫ້ເຮັດຫຍັງວ່າມາ ບອກມາໂລດ ຂ້ອຍເຮັດໃຫ້ ຈົບ ແຍກຍ້າຍຊີ້. ໃນທີມນັ້ນມີແບບຊັ້ນບໍ່? ຫຼືວ່າບໍ່ມີໃຜສະເໜີໄອເດຍຫຍັງ ເວລາລົມກັນ ຖ້າຟັງຢ່າງດຽວເນາະ ມາຟັງຢ່າງດຽວ ບໍ່ມີໃຜເວົ້າ ມີແຕ່ຜູ້ດຽວເວົ້າ ຄື the ແບກທຳອິດທີ່ເຮົາເວົ້າໄປ. ຫຼືເກີດປາກົດການທີ່ເອີ້ນວ່າ mentally check out ເນາະ mentally check out ຄືການບໍ່ປະກອບສ່ວນທາງໃນໃຈເຮົາຫັ້ນນະ. ສົມມຸດເຮົາໄປປະຊຸມຢູ່ ຫຼືວ່າເຮົາໄປຮ່ວມກິດຈະກຳນັ້ນຢູ່ ແຕ່ໃນຫົວເຮົາຄິດເລື່ອງອື່ນພຸ້ນ ໄປແຕ່ໂຕເນາະ ໄປແຕ່ຮ່າງກາຍຫຍາບ ກາຍທິບນີ້ນອນຢູ່ໂຮງເຮືອນຢູ່ ຫຼືວ່າຄິດເລື່ອງອື່ນຢູ່ເນາະ. ນີ້ຄື mentally check out ຫຼືວ່າເວລາເຮົາເຮັດວຽກ ບາງຄົນຈິດໃຈບໍ່ຢູ່ກັບເນື້ອກັບໂຕ. ແຮງສະໄໝນີ້ແບບວ່າຫຼິ້ນໂທລະສັບ ມີໂທລະສັບຢູ່ກັບມື ມີໂຊຊຽວມີເດຍ ມີຕິກຕັອກເນາະ ໃນກອງປະຊຸມ ບາງກອງປະຊຸມ ຫຼືວ່າກອງປະຊຸມຂະໜາດໃຫຍ່ ບາງຄົນກໍຫຼິ້ນໄຖຕິກຕັອກໄປເນາະ ບໍ່ໄດ້ແບບສົນໃຈວ່າເນື້ອຫາທີ່ເວົ້າ ທີ່ກຳລັງອະພິປາຍ ທີ່ກຳລັງເວົ້າຢູ່ໃນງານເນາະ ມັນແມ່ນຫຍັງຊີ້ນະ. ຫຼືໃນສຸດກໍອາດຈະເປັນ physically check out ຄືໄປເລີຍເນາະ ບໍ່ຢູ່ລະ ຂ້ອຍບາຍບາຍ ຂ້ອຍກ້ຽວເນາະ. ຢູ່ນີ້ອາດຈະແມ່ນ Gen Z ຫຼາຍ ຂ້ອຍໃຊ້ສັບແຈກຢ່າງສະໃຈ. ສິ່ງເຫຼົ່ານີ້ເນາະ ບໍ່ໄດ້ເກີດຂຶ້ນ ອາດຈະສະເພາະໃນບໍລິສັດເທົ່ານັ້ນ ໃນອົງກອນນັ້ນ ໃນກຸ່ມສັງຄົມໃດໜຶ່ງ ໃນກຸ່ມໝູ່ ໃນກຸ່ມທີມ ເຮັດໂປຣເຈັກອັນໃດອັນໜຶ່ງນຳກັນ ມັກຈະເຈີບັນຫາເຫຼົ່ານີ້ເນາະ ເກືອບທຸກລະດັບເລີຍກໍວ່າໄດ້ເນາະ ບັນຫາເຫຼົ່ານີ້. ໃຜພໍແບບປະສົບການຮ່ວມນຳກັນບໍ່ມື້ນີ້? ມີບໍ່ ໃຜແບບເຈີ ໃຜເປັນສະມາຊິກທີ່ບໍ່ມີຕົວຕົນນະ? ຢູ່ຊື່ໆ ແຕ່ບໍ່ຄ່ອຍໄດ້ອອກຄວາມເຫັນເນາະ ຟັງຊື່ໆ. ໃຜທີ່ເປັນຕົວແບກ? ໂອ້ໂຫ ມື້ນີ້ຜູ້ປະກອບການແມ່ນແລ້ວ ເຈົ້າມາຖືກທາງລະ ເຈົ້າມາງານນີ້ແຫຼະ ງານຜູ້ປະກອບການ ຕື່ນແຕ່ເຊົ້າໆ ມາຟັງແນວນີ້. ຊັ້ນໄອ້ທີມ culture ນີ້ມັນແມ່ນຫຍັງກັນແທ້ວະເນາະ ມັນແມ່ນຫຍັງວະ? ມັນເປັນຈັ່ງໃດ? ວັດທະນະທຳໃນທີມ ມັນບໍ່ແມ່ນໂລໂກ້ ມັນບໍ່ແມ່ນງານລ້ຽງສັງສັນທ້າຍເດືອນ ເງິນເດືອນອອກ ໄປກິນຫຍັງບາງຢ່າງ. ມັນບໍ່ແມ່ນສະໂລແກນ ຫຼືວ່າຄຳຂວັນທີ່ໄວ້ປຸກໃຈ ແຕ່ບໍ່ໃຫ້ຈື່ເນາະ. ເວົ້າມາໂລດ ບໍ່ໃຫ້ຈື່ດອກ ໃນທີມນີ້ຕັ້ງມາ ມື້ອື່ນລືມເນາະ. ມັນບໍ່ແມ່ນສິ່ງເຫຼົ່ານັ້ນ ເວົ້າເລື່ອງວັດທະນະທຳກ່ອນ ແຕ່ມັນເປັນສິ່ງທີ່ວ່າເຮົາເຮັດແຕ່ລະວັນ ຄົນໃນທີມເຮັດໂດຍທີ່ບໍ່ໄດ້ມີໃຜໄປກວດສອບເຂົາເຈົ້າວ່າ ເຈົ້າຕ້ອງເຮັດຈັ່ງຊີ້ແມ ຫຼືວ່າມັນຕ້ອງແບບມີໃຜມາບັງຄັບໃຫ້ເຮັດ. ມັນໄປດັ່ງອັດຕະໂນມັດ ມັນເປັນຣູທີນ ມັນເປັນກົດລະບຽບພາຍໃນບາງຢ່າງທີ່ເຮົາເຮັດໄປດ້ວຍຄວາມກຶ່ງໆ ແບບອອໂຕເມດເນາະ. ເຮົາເຮັດຈັ່ງໃດ? ເຮົາເຮັດຈັ່ງໃດ? ເຮົາຊິສ້າງມັນຈັ່ງໃດ? ທີມ culture ມັນທີ່ດີນະ ທີ່ດີເດ້ ຕ້ອງສ້າງເນາະ. ມັນບໍ່ໄດ້ເກີດຂຶ້ນມາເອງຕາມທຳມະຊາດ. ທຳມະຊາດມະນຸດບໍ່ໄດ້ແບບວ່າສາມາດຢູ່ນຳກັນໄດ້ຢ່າງສະຫງົບສຸກເນາະ. ໃຜທີ່ສຶກສາປະຫວັດສາດມະນຸດແບບຕີກັນຕະຫຼອດ. ແຕ່ວ່າມັນມີການສ້າງກົດເກນບາງຢ່າງ ອາດຈະເປັນໃນຊຸມຊົນ ໃນສັງຄົມອັນໃດ ໃນເຜົ່າອັນໃດ ເຜົ່າໃດເຜົ່າໜຶ່ງ ມັນຈະມີຂໍ້ຕົກລົງກັນເປັນ consensus ຂໍ້ຕົກລົງລະຫວ່າງກັນວ່າ ໂອເຄ ເຮົາຈະເຮັດສິ່ງນີ້ ເຮົາຈະບໍ່ເຮັດສິ່ງນີ້ ໂອເຄບໍ່ ຊີ້ນະ ເພື່ອຢູ່ຮ່ວມກັນ. ນັ້ນຄືທີມ culture ເນາະ ຕ້ອງສ້າງ ມັນບໍ່ສາມາດເກີດຂຶ້ນເອງ. ເຮົາຊິປ່ອຍໃຫ້ທີມ ສົມມຸດວ່າເຈົ້າມີທີມອັນໃດ ແລ້ວໃຫ້ມັນເກີດໄປເອງ ໃຫ້ມັນ develop ໄປເອງ ມັນອາດຈະໄປທາງອື່ນເນາະ ມັນອາດຈະບໍ່ໄດ້ເປັນທີມ culture ທີ່ດີກໍໄດ້ ມັນອາດຈະເປັນທີມ culture ທີ່ toxic ຈັ່ງຊີ້ນະ. ອັນນີ້ຍົກຕົວຢ່າງ ນີ້ງານສິລະປະອັນໜຶ່ງຢູ່ດີທຣອຍເນາະ. ດີທຣອຍເປັນເມືອງໃນອາເມລິກາເນາະ ທີ່ແບບອຸດສາຫະກຳເນາະ. ງານສິລະປະນີ້ສື່ເຖິງການເຮັດວຽກຮ່ວມໄມ້ຮ່ວມມືກັນລະຫວ່າງມະນຸດ ແລະ ເຄື່ອງຈັກເນາະ ເປັນຮາໂມນີກັນ. ມັນເກີດຂຶ້ນໄດ້ຈັ່ງໃດ? ມະນຸດຫຼາຍຄົນຂະໜາດນີ້ມາເຮັດສິ່ງທີ່ຍິ່ງໃຫຍ່ ສ້າງເມືອງ ສ້າງອຸດສາຫະກຳເນາະ. ສິ່ງເຫຼົ່ານີ້ສ້າງໄດ້ຍ້ອນວ່າທີມ culture ຖືກດີໄຊຂຶ້ນມາ ຖືກຄິດຂຶ້ນມາແລ້ວເນາະ ວ່າເຮົາຊິເຮັດວຽກແບບໃດ, ເອຕິເຄັດແບບໃດ, ສິ່ງໃດທີ່ເຮົາຈະເຮັດ, ສິ່ງໃດທີ່ເຮົາບໍ່ເຮັດ, ເຮົາຈະເຮັດໄປເພື່ອຫຍັງ. ນີ້ຄືສິ່ງທີ່ສ້າງເປັນທີມເຄັນເຈີຂຶ້ນມາເນາະ ແລະ ທີມເຄັນເຈີສາມາດອັບເດດໄດ້ເນາະ, ມັນສາມາດຖືກດີໄຊໄດ້ ກໍຄືຕ້ອງອອກແບບມັນ. ສອງມາ ມັນມີການອັບເດດໄດ້, ບໍ່ໄດ້ແປວ່າເຮັດຕັ້ງແຕ່ທຳອິດແລ້ວມັນຊິຢູ່ຍົງຄົງກະພັນໄປ. ບໍ່ມີວັດທະນະທຳໃດຢູ່ຍົງຄົງກະພັນເນາະ, ບໍ່ວ່າວັດທະນະທຳໃດກໍຕາມ, ບໍ່ມີຮີດຄອງປະເພນີຢູ່ໄປຮອດ 10,000 ປີ, ເພາະວ່າ 10,000 ປີທີ່ແລ້ວກໍອີກແນວໜຶ່ງເນາະ. ສະນັ້ນສິ່ງເຫຼົ່ານີ້ ການປະຕິສຳພັນລະຫວ່າງມະນຸດກັນເນຍ ມັນສາມາດອັບເດດໄດ້ ເປັນຄອນເຊັນຊັສລະຫວ່າງກັນ, ເປັນການຂໍ້ຕົກລົງລະຫວ່າງການໃຊ້ຊີວິດຮ່ວມກັນຂອງມະນຸດເຮົາ. ແລະ ສຳຄັນທີ່ສຸດສຳລັບໃນວຽກຂອງອົງກອນແບບຊິເຮັດວຽກແບບຊິເອັນເຕີເພຣີເນີ ເປັນຜູ້ປະກອບການ, ເຮົາຊິໄປເຮັດບໍລິສັດເນາະ, ເຮົາຊິເປັນຫົວແຖວແມ່ນຫຍັງຕ່າງໆ, ທີມເຄັນເຈີຈະຕ້ອງອີງ ຫຼືວ່າໄປໃນທິດທາງດຽວກັນກັບສິ່ງທີ່ເຈົ້າຢາກຈະເປັນ, ສິ່ງທີ່ເຈົ້າຢາກຈະໄປ ຫຼືວ່າວິຊັນຂອງເຈົ້າໃນການເຮັດທຸລະກິດໃດໜຶ່ງ. ມັນຕ້ອງໄປທາງດຽວກັນເນາະ, ທີມເຄັນເຈີຕົວນັ້ນ. ຍົກຕົວຢ່າງ ເຈົ້າຊິເຮັດທຸລະກິດທີ່ມັນ ສົມມຸດເປັນໄຟແນນຊຽວ ມື້ວານນີ້ຄົນສົນໃຈຫຼາຍເນາະ, ທຸລະກິດເລື່ອງການເງິນເນາະ. ທີມເຄັນເຈີເຈົ້າ ມັນຕ້ອງຕອບສະໜອງເລື່ອງວາລູທີ່ມັນກ່ຽວກັບຄວາມແນ່ນອນ ແມ່ນບໍ່? ຄວາມເປັນມືອາຊີບ, ຄວາມທີ່ມັນຊັດເຈນໃນເລື່ອງຂອງຂໍ້ມູນ, ໃນເລື່ອງຂອງຕົວເລກ. ມັນເປັນວັດທະນະທຳອັນນັ້ນ. ອັນນີ້ເປັນວິຊັນຂອງອົງກອນທີ່ຕ້ອງຕັ້ງໄວ້. ແລະ ວິຊັນມາໃສ? ວິຊັນຄືຜົນຜະລິດຂອງການຕັ້ງຄຳຖາມໃນແງ່ປັດຊະຍາທີ່ດີເນາະ. ຜູ້ທີ່ຈະໄປເຮັດເປັນຜູ້ປະກອບການນີ້ນະ ໄດ້ລອງຕັ້ງຄຳຖາມໃນມື້ນີ້ຫຼືຍັງວ່າ ເຮົາຊິໄປເປັນຜູ້ປະກອບການນັ້ນເຮັດຫຍັງ? ໄປເປັນເຮັດຫຍັງເນາະ? ບໍ່ແມ່ນໄປເຮັດອີ່ຫຍັງເທື່ອໃດ, ໄປເປັນເຮັດຫຍັງກ່ອນເນາະ? ເຈົ້າຢາກໄປເປັນແບບນັ້ນຫັ້ນເພື່ອຫຍັງ? ເຈົ້າຊິໄປສ້າງສິ່ງໃໝ່ໆ ຫຼືວ່າຊິໄປສ້າງຜົນກະທົບໃໝ່ໆ, ສ້າງອິມແພັກໃໝ່ໆກັບຄົນທີ່ຈະເປັນລູກຄ້າຂອງເຈົ້າຫັ້ນນະ ໄປເພື່ອຫຍັງ? ມັນມີປະໂຫຍດຫຍັງກັບຊີວິດເຈົ້າ ຫຼື ຊີວິດຄົນອື່ນ? ຄຳຖາມເຫຼົ່ານີ້ແຫຼະທີ່ຈະສາມາດເຊບ ຫຼືວ່າສ້າງເປັນວິຊັນຂອງເຈົ້າໄດ້ ແລະ ວິຊັນນັ້ນຈຶ່ງໄປສ້າງການກະທຳຕ່າງໆ, ສ້າງເປັນເຄັນເຈີທີ່ເຮົາເວົ້າກັນ, ວັດທະນະທຳອົງກອນທີ່ເຮົາເວົ້າກັນ. ສະນັ້ນ ສຳລັບວັດທະນະທຳທີ່ຄຣີເອທີບເນາະ, ອັນນີ້ຈາກທີ່ເຮົາເຮັດມາເນາະ ແລ້ວເຮົາສັງເກດຈາກອົງກອນອື່ນຢູ່ຕ່າງປະເທດ, ບໍ່ວ່າຈະເປັນແອັບເປິ້ນບໍ ໄມໂຄຣຊອບເນາະ, ພິກຊາເນາະ ຫຼືວ່າອົງກອນທີ່ເຮັດກ່ຽວກັບສາຍຄຣີເອທີບແທ້ໆ ເລື່ອງເຮັດແອນິເມຊັນຫຍັງຊີ້ນະ, ເຂົາເຈົ້າມັກຈະເລີ່ມຈາກຄິວຣິໂອຊິຕີ້ກ່ອນ ກໍຄືຄວາມສົງໄສກ່ອນ. ຈາກສົງໄສຈຶ່ງຜັນໄປເປັນຄວາມຄິດສ້າງສັນໄດ້ເນາະ, ການຕັ້ງຄຳຖາມຫຍັງຕ່າງໆ. ເວລາເຮົາມີຂໍ້ສົງໄສກ່ຽວກັບບັນຫາຕ່າງໆທີ່ເກີດຂຶ້ນໃນອົງກອນ ໃນທີມ, ມັນຈະຕ້ອງມາດ້ວຍແອັກຊັນ. ເຮົາຊິເຮັດຈັ່ງໃດກັບມັນເນາະ? ແອັກຊັນ ຜັນແອັກຊັນໄປເປັນຣູທີນ ກໍຄືເຮັດເລື້ອຍໆ. ກິດຈະກຳນັ້ນຖືກເຮັດເລື້ອຍໆ ຈົນເປັນກິດຈະວັດປະຈຳວັນ. ຈາກຣູທີນກາຍເປັນຣິຊວລ. ຣິຊວລ ຊຸມຮູ້ຊິແປລາວຈັ່ງໃດຄືກັນ, ເປັນຄ້າຍແບບປະເພນີບາງຢ່າງໃນກຸ່ມກ້ອນໃດໜຶ່ງ, ໃນທີມໃດໜຶ່ງ. ສົມມຸດວ່າທີມພວກເຮົາຈະມີລົມກັນແບບຢືນລົມກັນຕໍ່ໜ້າ 5 ນາທີທ້າຍເດືອນ ສົມມຸດຊື່ໆເນາະ, ຢ່າງວ່າເຫຼືອທຸກເຊົ້າຈັ່ງຊີ້ນະ, ກາຍເປັນຣິຊວລອັນໜຶ່ງ. ແລະ ສິ່ງເຫຼົ່ານີ້ແຫຼະທີ່ມັນສົ່ງເປັນເອຟເຟັກຕໍ່ກັນ ເປັນເຊນຣີແອັກຊັນນີ້ນະ ແບບຕ່ອງໂສ້ນີ້ນະ, ຈຶ່ງກາຍເປັນເຄັນເຈີແບບທີ່ມັນເກີດອັດຕະໂນມັດທີ່ເວົ້າກັນຕັ້ງແຕ່ຕົ້ນເນາະ. ແລ້ວທີມເຄັນເຈີນີ້ມັນຕ້ອງການການເລີ່ມຕົ້ນທີ່ຖືກຈຸດເນາະ, ທີ່ຖືກຈຸດ ຄືກັບຕິດກະດຸມເນາະ, ຕິດກະດຸມ ຕິດຜິດທັງເມັດທຳອິດນີ້ນະ ມັນກະບ້ຽວໄປເບິດ. ໂອ້ ໄປຫາຂອງມັນແຮງເນາະ, ຕິດເມັດທຳອິດຖືກ ມັນກະຊິລຽບໄປເລີຍເນາະ. ກໍຄືວ່າເວລາເຮົາຕັ້ງທີມເຄັນເຈີ ເວລາເຮົາຕັ້ງວິຊັນຫຍັງຕ່າງໆ ພະຍາຍາມເບິ່ງໃຫ້ດີວ່າມັນຄື ວ່າຈັ່ງໃດ ຄິດຄັກໆເນາະ, ເພາະມັນຈະເປັນຈຸດເລີ່ມຕົ້ນໃນເປັນຕ່ອງໂສ້ໄປເລື້ອຍໆເນາະ. ເຮົາຈະຕ້ອງຄິດໃຫ້ມັນນ້ອຍ ແຕ່ວ່າຄ່ອຍໆປັບປຸງໄປ, ຄ່ອຍໆອັບເດດໄປ. ສະນັ້ນມັນຈຶ່ງສຳຄັນບ່ອນທີ່ວ່າຜູ້ນຳພາເນາະ, ລີດເດີຂອງທີມນີ້ນະ ຕ້ອງເບິ່ງຕົວເອງເປັນໂຊລູຊັນບິວເດີ ກໍຄືເປັນຜູ້ທີ່ວ່າຈະມາແກ້ບັນຫາ. ເວລາເຮົາເຫັນເຮົາສ້າງທີມຂຶ້ນມາທີມໜຶ່ງ, ບັນຫາມັນມີຫຍັງແດ່, ເຮົາຊິແກ້ມັນດ້ວຍວິທີໃດ, ເຮົາຊິຊອບມັນດ້ວຍວິທີໃດເນາະ. ບໍ່ແມ່ນເປັນພຽງຜູ້ທີ່ວ່າໃຫ້ເອົາຄຳສັ່ງ ຫຼືວ່າອໍເດີຢ່າງດຽວເນາະ, ຕ້ອງເບິ່ງເປັນໂຊລູຊັນບິວເດີເນາະ. ແລ້ວກະຄົນຄົນນັ້ນກໍຈະເປັນຄົນທີ່ວ່າເຂົ້າໃຈບັນຫາຫຼາຍສຸດເນາະ, ຮູ້ວ່າຊິແກ້ແນວໃດ, ມັນຈະເກີດຂຶ້ນມາພາຍໃນທີມນັ້ນເນາະ. ແລະ ທີມທີ່ດີກໍຕ້ອງການທິດທາງທີ່ດີເຊັ່ນກັນ. ທີມທີ່ດີຕ້ອງການທິດທາງເນາະ, ຈະດີບໍ່ດີ ທິດທາງນັ້ນຈະດີບໍ່ດີອີກເລື່ອງໜຶ່ງ ແຕ່ວ່າຕ້ອງມີທິດທາງໃນການພາໃຫ້ທີມນີ້ໄປ ແລ້ວກະບໍ່ມີພຽງແຕ່ວ່າຕ້ອງເຮັດຫຍັງແດ່ ແຕ່ມັນຕ້ອງຮູ້ວ່າມັນຈະເຮັດນັ້ນນະ ມັນໄປໃສ ທິດທາງໃດ. Good team need direction, not just a list of action. ບັດນີ້ great team ນີ້ great team ນີ້ແກ້ບັນຫາ ທີມທີ່ດີນີ້ແກ້ບັນຫາ ບໍ່ໄດ້ຖ້າແຕ່ຊິໄປຣີພອດຢ່າງດຽວເນາະ. ແກ້ບັນຫາເປັນຈັ່ງໃດ? ຖ້າເມື່ອກີ້ເຮົາເວົ້າທີມທີ່ດີເນາະ ແຕ່ທີມທີ່ແບບສຸດຍອດແບບຊີ້ນະ ເຂົາເຈົ້າຈະແກ້ບັນຫາດ້ວຍໂຕຂອງເຂົາເຈົ້າເອງເນາະ solve problem. ເວລາເຈີບັນຫາ ເຂົາເຈົ້າຈະມີ culture ມີແບບ ritual ຄືເວົ້າໄປແລ້ວເນາະ ມີຂະບວນການຄິດ ມີວັດທະນະທຳຫຍັງບາງຢ່າງທີ່ເຂົາເຈົ້າຈະຕ້ອງແກ້ບັນຫາທີ່ມັນອາດຈະບໍ່ໄດ້ມີເຄີຍເກີດມາກ່ອນ. ນັ້ນຄືທີມທີ່ແບບເຮົາຢາກໄດ້ແມ່ນບໍ່? ທີມທີ່ວ່າມີບັນຫາເຂົາເຈົ້າແກ້ໄດ້ ເຂົາເຈົ້າແກ້ໄດ້ ບໍ່ໄດ້ແບບວ່າຖ້າ ແລ້ວແບບໄປຣີພອດຢູ່ແລ້ວວ່າ ມີບັນຫາເດີ ບັນຫາຈັ່ງຊີ້ຈັ່ງຊີ້ ແລ້ວຖາມວ່າມັນ ລະເຮັດຫຍັງໄດ້ແດ່ ເຮັດຫຍັງໄປແດ່ ກໍບໍ່ໄດ້ເຮັດຫຍັງເນາະ. ອັນນັ້ນເຮົາຄືຊິບໍ່ຢາກໄດ້ທີມແນວນັ້ນ. ດຽວກໍເລີຍຊິເລົ່າເລື່ອງສອງເລື່ອງມື້ນີ້ ເລື່ອງກ່ຽວກັບ ego, power ແລ້ວກໍ movement. Ego ນີ້ຄົນຄືຊິຮູ້ຈັກຄຳນີ້ພໍປະມານໃດໜຶ່ງແລ້ວເນາະ ອຳນາດ ແລະ ການເຄື່ອນທີ່ຂອງມັນ movement ຂອງມັນ. ຊິເລົ່າເລື່ອງທຳອິດແມ່ນເລື່ອງສົງຄາມຄຣູເສດຄັ້ງທີ 4 ເນາະ. ໃຜມັກປະຫວັດສາດນະຢູ່ນີ້ ໃຜມັກເລື່ອງປະຫວັດສາດ ພໍແບບໜ້ອຍໜຶ່ງບໍ່? ອັນນີ້ເປັນຮູບເນາະ ການເຂົ້າໄປຕີເມືອງຄອນສະແຕນຕິໂນໂປນ. ປະຫວັດສາດນີ້ສອນໃຫ້ເຮົາເລື່ອງກ່ຽວກັບທີມເວີກໄດ້ດີ ແລ້ວກະ direction ຂອງການເປັນທີມເປັນແນວໃດນະ. ຢູ່ປະຫວັດສາດໂລກເຮົາສ່ວນຫຼາຍມັນຊິໄປບັນທຶກເນາະ ສ່ວນຫຼາຍຈະຢູ່ທີ່ແຖວເອີຣົບ. ໃຜແບບໄດ້ຍິນປະຫວັດສາດມາແດ່ກໍຊິຮູ້ວ່າ ມັນມີສົງຄາມເລື້ອຍສະໄໝແຕ່ກີ້ເນາະ. ຊ່ວງນີ້ຊ່ວງຍຸກແບບຍຸກ 1200 ປະມານນີ້ ມີການຈັດທັບຊິໄປຕີເມືອງເຢຣູຊາເລັມເນາະ. ປັດຈຸບັນກໍຍັງແບບ ໂອ້ໂຫ ຢູ່ ກໍຍັງເປັນບັນຫາຢູ່. ກໍຄືວ່າສະໄໝແຕ່ກ່ອນນີ້ ເມືອງໂຕນີ້ຖືວ່າເປັນຄວາມເຊື່ອທີ່ວ່າເປັນເມືອງສັກສິດ ໃຜກໍຢາກໄປປັກຫຼັກຢູ່ຫັ້ນ ຄອບຄອງຢູ່ຫັ້ນ ເປັນເຈົ້າຂອງຢູ່ຫັ້ນ. ແຕ່ວ່າໃນຊ່ວງນັ້ນ ໃນປີ 1200 ນີ້ ຖືກອຳນາດຂອງກຸ່ມທີ່ວ່າມຸສລິມເຂົາເຈົ້າປົກຄອງຢູ່. ແຕ່ວ່າໃນຝ່າຍທີ່ເປັນຄຣິສຕຽນບອກວ່າ ນັ້ນຄືດິນແດນສັກສິດທີ່ຂ້ອຍຈະຕ້ອງເອົາມາເປັນຂອງຂ້ອຍຊີ້ນະ. ສະນັ້ນຈຶ່ງຈັດທັບໄປຕີຕະຫຼອດ ເອີ້ນວ່າສົງຄາມຄຣູເສດເນາະ. ຄັ້ງທີ 4 ຄັ້ງທີ 4 ມັນມີເລື່ອງລາວທີ່ໜ້າສົນໃຈ. ມັນເກີດຫຍັງຂຶ້ນເນາະ? ເປັນສົງຄາມທີ່ໄດ້ສາຍາວ່າບໍ່ຮອດຊ້ຳເນາະ, ຈັດທັບໄປນີ້ບໍ່ຮອດບ່ອນທີ່ຈະໄປຕີຊ້ຳ, ສົງຄາມບໍ່ໄດ້ເກີດຂຶ້ນດ້ວຍຊ້ຳໃນຄັ້ງທີ 4 ນີ້. ມັນເກີດຫຍັງຂຶ້ນ? ທຳອິດຈັດທັບໄປ, ເປົ້າໝາຍມິດຊັນກໍຄືວ່າຈະຕ້ອງຍຶດດິນແດນນີ້ໄວ້ໃຫ້ໄດ້ເນາະ. ແຕ່ວ່າກ່ອນຈະໄປໄດ້, ທຳອິດວ່າຊິໄປຕີອີຢິບກ່ອນ. ໂອເຄ, ຊິໄປຕີອີຢິບ. ຕ້ອງບອກວ່າຄຣູເສດ, ສົງຄາມຄຣູເສດນີ້ ທັບສ່ວນໃຫຍ່ຈະຢູ່ເອີຣົບ, ໃຜເບິ່ງພູມສາດເນາະ, ຈະຢູ່ເອີຣົບທາງເທິງເນາະ, ແລະທາງດ້ານຕາເວັນອອກອອກມາຊິເປັນບ່ອນທີ່ວ່າເຂົາເຈົ້າຈະໄປ. ຊິໄປໄດ້ຕ້ອງມີເຮືອ, ໄປຕີອີຢິບໄດ້ຕ້ອງມີເຮືອເນາະ, ຂ້າມເມດິເຕີເຣນຽນມາ. ບໍ່ທັນມີເຮືອເທື່ອ, ໄປນັດເຈີກັນຢູ່ທີ່ເວນິສ ປະເທດອີຕາລີ. ໄປເວນິສແລ້ວ, ທາງອັນຜູ້ຈັດທັບເນາະ, ທ່ານໂປບ ເພິ່ນກໍບອກວ່າສ້າງກອງທັບເຮືອໃຫ້ແດ່, ທາງເຮືອໃຫ້ແດ່, ຈ່າຍເງິນມັດຈຳຫຍັງກໍວ່າໄປ, ມັດຈຳສ່ວນໜຶ່ງ. ສ້າງເຮືອໄວ້ຫຼາຍໂພດ, ບາດນີ້ຄົນມາແທ້ໆ, ນັກຮົບມາແທ້, ບໍ່ມີປານນັ້ນ, ກໍເລີຍເປັນໜີ້. ນັ້ນຄືຈຸດເລີ່ມຕົ້ນບັນຫາຂອງກອງທັບຄຣູເສດໂຕນີ້, ຄັ້ງທີ 4 ໂຕນີ້ເນາະ, ເລີ່ມເປັນໜີ້ ເພາະວ່າຄຳນວນປະລິມານຄົນທີ່ຈະໄປຜິດ, ສັ່ງເຮືອມາຫຼາຍໂພດ. ເຮັດຈັ່ງໃດເປັນໜີ້? ອີຢິບກໍບໍ່ໄດ້ໄປບາດນີ້. ເຈົ້າຂອງເງິນເວນິສ, ເຈົ້າຂອງປົກຄອງເມືອງເວນິສ, ຕອນນັ້ນຍັງເປັນ Republic of Venice ຢູ່, ບອກວ່າ ຊັ້ນເຈົ້າຕ້ອງໃຊ້ໜີ້ຂ້ອຍກ່ອນ, ໄປເຮັດສອງມິດຊັນນີ້ຂ້ອຍແດ່, ໄປຕີສອງເມືອງນີ້ຂ້ອຍແດ່, ຂ້ອຍຈຶ່ງຊິ ອັນນ່າ ໃຫ້ຊົດໃຊ້ໜີ້ໃຫ້ເຈົ້າ. ໄປຕີເມືອງໜຶ່ງ ມັນຊື່ວ່າຊາຣາ, ເມືອງໂຕນີ້ເນາະ. ໄປຕີເມືອງຊາຣາ, ເມືອງຊາຣາເປັນເມືອງທີ່ເປັນຄຣິສຕຽນເນາະ, ແລ້ວກະທາງກອງທັບນີ້ກໍໄປຕີມາ ໂດຍທີ່ບໍ່ໄດ້ແຈ້ງຜູ້ບັນຊາການ ກໍຄືໂປບເນາະ. ການທີ່ກອງທັບຄຣິສຕຽນໄປຕີຄຣິສຕຽນກໍຄືຜິດຫຼັກ, ກໍເລີຍວ່າຖືກໄລ່ອອກວ່າຊັ້ນຊະ. ກອງທັບນັ້ນຖືກໄລ່ອອກ, ຖືກອັບປະຫິ excommunication ອອກຈາກຂະບວນການທັງໝົດ. ກອງທັບນີ້ກໍເລີຍໂດດດ່ຽວ, ຕີຊະນະຢູ່ ແຕ່ວ່າຖືກຕັດຂາດອອກຈາກອັນຜູ້ນຳລະ. ໃຊ້ໜີ້ກໍໃຊ້ບໍ່ໝົດ, ຖືກໄລ່ອອກພ້ອມເນາະ. ເຮັດຈັ່ງໃດຕໍ່? ໄປເຈລະຈາກັບໄອ້ເມືອງເວນິສວ່າ ເຈົ້າຍັງຕິດໜີ້ຂ້ອຍຢູ່. ກໍເລີຍວ່າ ຄັນຊັ້ນເຈົ້າໄປຫາເງິນມາໃຫ້ໄດ້. ທາງທີມຄຣູເສດໂຕນີ້ກໍເລີຍໄປໄດ້ດີລອັນໜຶ່ງມາກັບເຈົ້າຊາຍ. ເຈົ້າຊາຍວ່າ ໂອເຄ, ຂ້ອຍຊິເອົາຄຳໃຫ້ເຈົ້າ, ຖ້າເຈົ້າພາຂ້ອຍກັບໄປປົກຄອງເມືອງຄອນສະແຕນຕິໂນໂປໄດ້ຄືນ. ຂ້ອຍເປັນເຈົ້າຊາຍເມືອງນັ້ນ, ແຕ່ຂ້ອຍຖືກເອົາສະຫຼາບັນລັງລົງ, ຂ້ອຍຕ້ອງກັບໄປຄືນ. ທາງກອງທັບຕົກລົງຮັບປາກ, ເພາະຢາກໄດ້ເງິນໄປໃຊ້ໜີ້ຄ່າເຮັດເຮືອເນາະ. ຍັງບໍ່ຮອດອີຢິບ ເຈົ້າຕ້ອຍ ຍັງບໍ່ໄດ້ໄປຕີອີຢິບເລີຍ. ກໍເລີຍວ່າໄປຕີຄອນສະແຕນຕິໂນໂປໄດ້. ຕີໄປຕີມາ ຜູ້ທີ່ວ່າຊິເອົາເງິນໃຫ້ກໍບໍ່ໄດ້ເອົາໃຫ້ເນາະ, ບໍ່ສາມາດມີຊັບສົມບັດມາໃຫ້ໄດ້, ກໍຖືວ່າຖືກຫຼອກຫຼາຍຮອບ. ເຂົາເຈົ້າຄຽດແຄ້ນຫຼາຍ, ເຂົາເຈົ້າກໍເລີຍວ່າຕີເມືອງຄອນສະແຕນຕິໂນໂປມຸ່ນເລີຍເນາະ. ກໍຖືວ່າເປັນຈຸດທີ່ແຕກຫັກ ເຮັດໃຫ້ເກີດບັນຫາການເມືອງຕໍ່ມາຫຼາຍຢ່າງເນາະ. ອາດາຈັກໄບແຊນທາຍກໍແຕກອອກມາ. ຈະເຫັນພາບວ່າ ມິດຊັນທຳອິດທີ່ເຂົາເຈົ້າຢາກຈະໄປເຢຣູຊາເລັມ ອັນນັ້ນ ຈະໄປເມືອງດິນແດນສັກສິດນະ ບໍ່ຮອດຊ້ຳເນາະ, ບໍ່ຮອດກາງເຄິ່ງຊ້ຳ. ເພພັງໄປແຕ່ລະຫວ່າງທາງ ຍ້ອນ miscommunication ແດ່ ການສື່ສານແດ່, ມິດຊັນບໍ່ໄດ້ເອົາມາເວົ້າຄືນແດ່, ແລ້ວທີມບໍ່ໄດ້ຕົກລົງກັນແດ່ວ່າມັນຊິໄປກັນຈັ່ງໃດ, ຊິເຮັດຈັ່ງໃດເນາະ. ນີ້ຄືຕົວຢ່າງອັນໜຶ່ງທີ່ເຮັດໃຫ້ເຫັນບັນຫາເນາະ. ເປັນເລື່ອງທີ່ໜ້າສົນໃຈຫຼາຍເນາະ, ໃຜທີ່ສຶກສາປະຫວັດສາດ ລອງໄປຊອກອ່ານເບິ່ງເນາະ ວ່າມັນເກີດຫຍັງຂຶ້ນເນາະ, ມ່ວນໆ. ອີກເລື່ອງໜຶ່ງ, ເລື່ອງທີສອງ ກ່ຽວມາຍຸກສະໄໝໃໝ່ບັດນີ້. ຜູ້ຊາຍຄົນນີ້ຊື່ຫຍັງ? ຫຼໍ່ໆ ຫຼໍ່ໆ. ບໍລິສັດຫຍັງ? ບໍລິສັດຫຍັງ? Microsoft. ມື້ວານນີ້ເພິ່ນມາເດ້. ລາວຊື່ Steve Jobs ເນາະ, Steve Jobs ຜູ້ກໍ່ຕັ້ງ ຮ່ວມກໍ່ຕັ້ງບໍລິສັດ Apple ເນາະ, ຜູ້ທີ່ວ່າເຮັດ Mac ເຮັດ iPhone ຈົນຮອດປັດຈຸບັນນີ້ເນາະ, ທີ່ບໍລິສັດ Apple ນີ້ເນາະ. Steve Jobs ເປັນຄົນໜຶ່ງທີ່ດັງ. ໃຜເຄີຍເຫັນອັນຄຳຄົມຫຍັງຈາກ Facebook ແບບ ໃຜແບບເຄີຍເຫັນຄຳຄົມຈາກລາວບໍ່? Steve Jobs ຍຸກນີ້ ເຫຼືອໄປເຫັນ CK ມາລະເນາະ. ຊ່ວງໜຶ່ງປະມານແບບ 10 ປີກ່ອນ ຈະເຫັນເລື້ອຍເນາະ, ແບບສະໄໝແບບ Facebook ບໍ ຢ່າງ Mark Zuckerberg ຫຍັງຊີ້ນະ, ຊ່ວງນັ້ນກຳລັງມາ Startup ກຳລັງມາ. ຄຳຄົມຂອງ Steve Jobs ຈະຫຼາຍ ແລະ ຄົນມັກຈະເຂົ້າໃຈລາວໃນມຸມທີ່ວ່າລາວເປັນຄົນແບບ ຊິວ່າຈັ່ງໃດ ເຮັດວຽກໜັກ, ເຮັດວຽກທີ່ວ່າ stress ນະ, ແບບຄຸມທີມ, ຮ້າຍທີມນະ, ເປັນຄົນເຮັດວຽກທີ່ວ່າຄົນອື່ນໆນີ້ຄືຊິເຮັດວຽກນຳລາວຍາກຊີ້ນະ. ອັນນີ້ແມ່ນພາບຈຳຂອງເຮົາ ແລ້ວວ່າຄຳຄົມຂອງລາວທີ່ອອກມາ. ໃຜເຄີຍເບິ່ງໜັງ Steve Jobs ກໍຊິເປັນປະມານນັ້ນ. ແຕ່ວ່າເນາະ ຍຸກທີ່ລາວສ້າງ Apple ໃໝ່ໆ ກັບຕອນທີ່ລາວປະສົບຜົນສຳເລັດໃນຊ່ວງທີ່ເຮັດ iPhone ອອກມາ, ເຮັດນະວັດຕະກຳທີ່ເຮົາໃຊ້ຮອດຈົນທຸກມື້ນີ້ອອກມາ, ຄັນຊິໄປເບິ່ງແລ້ວ ລາວກໍມີການພັດທະນາຄາແຣັກເຕີຂອງລາວທີ່ປ່ຽນໄປໄດ໋. ຈາກຍຸກທີ່ແບບວ່າໄວລຸ້ນໆ ໄຟແຮງເນາະ, ເຮັດບໍລິສັດ ສ້າງກໍ່ຕັ້ງນຳໝູ່, ເຮັດ Apple ນຳກັນ, ອັນໃດກໍຕ້ອງແບບສັ່ງ ສັ່ງ ສັ່ງ, ເຮັດບໍ່ໄດ້ດັ່ງໃຈ ເຕະອອກ. ໃນໜັງມີແບບ ມີໝໍໜຶ່ງເຮັດເກມຢູ່ ໄລ່ອອກ, ເສຍເວລາເຮັດ ໄປເຮັດໄອຄອນພຸ້ນ ໄປເຮັດເມົາພຸ້ນ ຈັ່ງຊີ້ນະ. ມັນຊິເປັນລັກສະນະປະມານນັ້ນ ຕອນຊ່ວງທີ່ລາວເປັນໄວລຸ້ນເນາະ. ແຕ່ວ່າພາບທີ່ວ່າລາວເປັນຜູ້ໃຫຍ່ແລ້ວ ຕອນລາວເຮັດ iPhone ສຳເລັດ ຫຼືວ່າ Mac ຫຼັງໆມາທີ່ສຳເລັດ, ຄົນຈະບໍ່ຄ່ອຍຈື່ວ່າລາວເປັນຄົນສະໄຕແນວໃດ. ກໍເລີຍໄປຊອກອ່ານມາ. ນີ້ຕອນລາວເຮັດໃໝ່ໆເນາະ ກັບ Steve Wozniak ຜູ້ຮ່ວມກໍ່ຕັ້ງນຳກັນ ເປັນເອັນຈິເນຍນຳກັນ. ຕອນລາວຍັງເປັນທີມນ້ອຍ, ຕອນລາວຍັງເປັນ co-founder ນຳກັນຫັ້ນນະ, ເຂົາເຈົ້າກໍເຮັດວຽກນຳກັນໄດ້ ບໍ່ໄດ້ມີບັນຫາຫຍັງເນາະ, ທຸກຢ່າງມັນ synergy ກັນ. ແຕ່ພໍມັນມີທີມງານເດບັດນີ້ 10 ຄົນ 20 ຄົນ, ເລີ່ມມີການຈ້າງ 50 ຄົນ, ແຕ່ວິທີການເຮັດວຽກລາວຍັງເປັນແບບເກົ່າຢູ່, ລາວຍັງເປັນແບບຄົນທີ່ວ່າຕ້ອງໄປຄຸກຄີກັບທຸກຂະບວນການຢູ່. ເກີດຫຍັງຂຶ້ນ? ໃຜຈື່ໄດ້ເນາະ, ລາວຖືກບໍລິສັດຕົວເອງໄລ່ລາວອອກ, ຖືກບໍລິສັດຕົວເອງກໍ່ຕັ້ງມາໄລ່ຕົວເອງອອກເນາະ. ກະຍ້ອນວ່າຫຍັງ? ຍ້ອນວ່າລາວມີບັນຫາກັບການຄຸມທີມ. ລາວໃຊ້ການ ເອີ້ນວ່າ micro management ເນາະ, ເຂົ້າໄປຄຸມ ເຂົ້າໄປຄຸກຄີ, ເກີດຂໍ້ຜິດພາດຫຍັງຫຼາຍໆຢ່າງ. ລຸ້ນທີ່ວ່າມີບັນຫານະ ມັນລຸ້ນ Lisa ເນາະ, Lisa The Lisa ກ່ອນທີ່ແບບລາວຈະຖືກໄລ່ອອກ ແລ້ວກໍໄປຕັ້ງບໍລິສັດໃໝ່ຊື່ Next. ຊຶ່ງຕົວນັ້ນກໍຫຼາຍໆບັນຫາ ລາວກໍໂທດທີມເອັນຈິເນຍວ່າບໍ່ພະຍາຍາມພຽງພໍ, ບໍ່ຕັ້ງໃຈເຮັດວຽກພຽງພໍ, ໂທດນັ້ນໂທດນີ້. ແຕ່ວ່າຫຼັງຈາກທີ່ລາວກັບມາ, ລາວກັບມາ Apple ຄືນ, ລາວກໍໄດ້ຮຽນຮູ້ ແລະ ເຂົ້າໃຈຫຼາຍຂຶ້ນເນາະ. ທຽບກ່ອນ, ກັບກ່ອນ, ທຽບກ່ອນ. ລາວເຮັດວຽກແບບວ່າ intense pressure ກໍຄືແບບກົດດັນທີມງານເນາະ, ແລ້ວກໍເອົາແນ່ເອົານອນບໍ່ໄດ້. ແລ້ວ culture ຂອງທີມ Apple ຕອນນັ້ນຄື A player, ທຸກຄົນຕ້ອງເກັ່ງ, ເກັ່ງເທົ່ານັ້ນເນາະ. ຈົນບາງເທື່ອເອົາໄປ ມັນມີຄຳເອີ້ນວ່າ reality distortion field ກໍຄືໄປສ້າງພາບຜິດໆໃຫ້ກັບທີມງານເຂົ້າໃຈຜິດ. ຄັນສະໄໝນີ້ຄື gaslighting ແຫຼະ ຄິດວ່ານະ, ແບບ ໄປເວົ້າໃຫ້ເຂົາເຈົ້າຮູ້ສຶກວ່າເຂົາເຈົ້າຜິດ ຫຼື ເຂົາເຈົ້າບໍ່ດີຊີ້ນະ. ຂ້ອຍຕ້ອງການແຕ່ A player ເທົ່ານັ້ນ ຫຼືວ່າໄປ micro management ຫຼື ການໃຫ້ເຄຣດິດກັບທີມທີ່ບໍ່ຖືກຕ້ອງ. ອັນນີ້ເປັນສິ່ງທີ່ເກີດຂຶ້ນເນາະ ແລະ ເຮັດໃຫ້ລາວໄດ້ໄລ່ອອກ ຖືກໄລ່ອອກ. ແຕ່ວ່າລາວກັບມາເດ້ ຊ່ວງລາວກັບມາ ລາວມີຫຍັງທີ່ແບບອັບເດດຂຶ້ນ ຫຼືວ່າເປັນຜູ້ໃຫຍ່ຫຼາຍຂຶ້ນເນາະ ເຮັດໃຫ້ລາວປະສົບຜົນສຳເລັດຕ່າງໆ ເປັນ genius. ລາວໄດ້ກັບມາເຮັດໃຫ້ມັນຂະບວນການຕ່າງໆເນາະ ກັບມາ structure ໃໝ່ ຈັດທີມໃໝ່. ຫຼັງຈາກທີ່ລາວຄືກັບມາແລ້ວ ລາວກໍຖືວ່າໄປຮຽນຮູ້ ໄປໃຊ້ປະສົບການຊ່ວງທີ່ໄປເຮັດ The Next ຫັ້ນ Next Computer ຫັ້ນ ເຮັດໃຫ້ທີມ ເອີ້ນວ່າ expertise centric ເນາະ expertise center ນີ້ແຫຼະ ກໍຄືວ່າຕ້ອງເອົາຄວາມຊຳນານໃຫ້ກັບຄົນອື່ນໆ ແລະ ໃຫ້ຄົນລູກທີມຫັ້ນຕິດຕາມນຳຜູ້ທີ່ຊຳນານຕົວນັ້ນເນາະ. ຈັດທີມໃໝ່ວ່າຊັ້ນຊະ ບໍ່ໄດ້ເອົາແຕ່ລາວຜູ້ດຽວລະ ບໍ່ໄດ້ເອົາແຕ່ວ່າເບິ່ງແຕ່ຄົນເກັ່ງລະ ແຕ່ວ່າຕ້ອງສ້າງຄົນອື່ນໆໃຫ້ປິ່ນອ້ອມໄປນຳເນາະ. ແລ້ວກໍມີການໂຟກັສຫຼາຍຂຶ້ນ delegation ຫຼາຍຂຶ້ນ ກໍຄືກະແຈກກະຈາຍງານໃຫ້ຫຼາຍໆຝ່າຍນີ້ເຮັດວຽກຮ່ວມກັນຫຼາຍຂຶ້ນ ເພື່ອຈຸດປະສົງດຽວກັນ ຫຼືວ່າ goal ທີ່ຈະສ້າງ device ທີ່ດີທີ່ສຸດນີ້ນຳກັນ. ແລ້ວກໍເລື່ອງເນີ້ຍ ເວົ້າເລື່ອງການ push team ແດ່ເນາະ ກໍປ່ຽນແບບ push ແບບໄປ push ຈົນເຂົາເຈົ້າຖືກກົດດັນນັ້ນນີ້ ກໍກາຍເປັນໃຫ້ວິໄສທັດເຂົາເຈົ້າເນາະ ເປັນ visionary team pushing ໃຫ້ວິໄສທັດເຂົາເຈົ້າ ໃຫ້ເຄຣດິດເຂົາເຈົ້າ ໃຫ້ເຂົາເຈົ້າເຫັນວ່າສິ່ງທີ່ຢາກເຮັດມັນຈະເປັນຈັ່ງໃດ. ແຕ່ວ່າບໍ່ໄດ້ ລາວ ໂຕລາວບໍ່ໄດ້ຖິ້ມໃນເລື່ອງຂອງລາຍລະອຽດເນາະ ການດີໄຊໄອຄອນ ການດີໄຊເມົາສ໌ຫຍັງຕ່າງໆ ລາວກໍຍັງໃຫ້ຄວາມລະອຽດຢູ່ ແຕ່ວ່າລາວບໍ່ໄດ້ໄປວົນຄຸກ ແບບໄປໂທດໂຕຜູ້ຄົນລະ ແຕ່ລາວເຮັດໃຫ້ເຫັນວ່າ ເອີຍ ການເຮັດສິ່ງນີ້ນະ ມັນສຳຄັນໃດ໋ ການເຮັດໄອຄອນທີ່ວ່າຕ້ອງແມ່ນມົນໆແບບຊີ້ນະ ມັນມີປະໂຫຍດຈັ່ງໃດ ມັນສຳຄັນຈັ່ງໃດກັບຜູ້ໃຊ້ ອີ່ຫຍັງແບບນີ້ ກໍເຮັດໃຫ້ Apple ຍຸກຫຼັງເນາະ ຍຸກທີ່ລາວກັບມາປະສົບຜົນສຳເລັດສູງລະ ໂດຍສະເພາະຊ່ວງຫຼັງໆທີ່ລາວເລີ່ມແບບເຮັດ iPhone ແມ່ນເນາະ ຄືເຮົາຮູ້ກັນ. ນັ້ນ ລາວກໍເອີ້ນວ່າ great things ເນາະ ສິ່ງທີ່ມັນດີໆໃນເກີດຂຶ້ນໃນ business ນະ ມັນບໍ່ໄດ້ແບບເຮັດດ້ວຍຄົນຄົນດຽວເນາະ ມັນຄືເຮັດດ້ວຍທີມນຳກັນ. ສິ່ງທີ່ລາວເວົ້າໃນຍຸກຫຼັງລະ ຈະແຕກຕ່າງກັບຍຸກທີ່ລາວຍັງເປັນບ່າວ ແບບວ່າໄຟແຮງເນາະ ເຮັດແບບວ່າອີ່ຫຍັງກໍມັນ ຂ້ອຍຕ້ອງໄປຄຸມທຸກຢ່າງ ທຸກຂະບວນການ ຈອດວົງຈອນກໍຕ້ອງໄປເບິ່ງນຳ ແບບຊີ້ນະ. ອັນນີ້ເປັນສິ່ງທີ່ລາວປ່ຽນຕົວເອງເນາະ evolution ຕົວເອງໄປໃນທາງທີ່ດີຂຶ້ນ. ສະນັ້ນເວລາເຈົ້າເຫັນບັນຫາເນາະ ເຈົ້າກໍຄືວ່າເຈົ້າເປັນ leader ແລ້ວ ເຈົ້າບໍ່ຈຳເປັນຕ້ອງຫົວໜ້າ CEO ມີຫຍັງດອກ ແຕ່ເຈົ້າເຫັນບັນຫາ ເຈົ້າແບບ ມັນໜ້າຈະມີທາງແກ້ເວີຍ ແລ້ວເຈົ້າແບບກ້າຫານທີ່ຈະເວົ້າເຖິງມັນ mention ມັນນະ ເຈົ້າກໍເປັນ leader ໃນທາງໜຶ່ງແລ້ວ leadership ຂອງເຈົ້າຈະມາແລ້ວ. ກໍເລີຍມີ formula ອັນໜຶ່ງເນາະ ເວລາເຮົາໄປສ້າງ team culture team culture builder ໜຶ່ງເນາະ visionary leader ຄືວ່າຜູ້ທີ່ເປັນຜູ້ນຳພາທີມ ມັນຕ້ອງມີວິໄສທັດອັນໃດອັນໜຶ່ງແລ້ວເນາະ ແລ້ວແບບມີຄວາມຕ້ອງການ ອາດຈະສ້າງ solution ບາງຢ່າງເນາະ ໂດຍໃຊ້ຄວາມຄິດສ້າງສັນ ຕ້ອງມີ visionary leader ແລ້ວໃຊ້ ego ໃຫ້ເປັນປະໂຫຍດເນາະ. ຍົກຕົວຢ່າງຄືເລື່ອງຂອງ Apple ຂອງ Steve Jobs ເມື່ອກີ້ເນາະ ລາວເປັນຄົນມີ ego ບໍ່? ມີເນາະ ແຕ່ລາວໃຊ້ເພື່ອເປັນ power ເປັນ empower ທີມງານ ບໍ່ໄດ້ໃຊ້ເພື່ອໄປຂັດຂວາງໃຫ້ທີມເນາະ. ຍົກຕົວຢ່າງມີຫຍັງ Apple ເຊື່ອວ່າລາວເຂົ້າໃຈລູກຄ້າດີກວ່າລູກຄ້າເຂົ້າໃຈສິ່ງທີ່ເຂົາເຈົ້າຕ້ອງການ. ອັນນີ້ຍົກຕົວຢ່າງ ego ທີ່ວ່າ shape ໃຫ້ Apple ຫັ້ນເປັນຜະລິດຕະພັນທີ່ມີເອກະລັກເນາະ ຍົກຕົວຢ່າງອັນນີ້. ແຕ່ວ່າເຂົາເຈົ້າໃນແງ່ຂອງການຈັດທີມມັນດີກວ່າຊີ້ນະ ແລ້ວກະ protect core value ເນາະ design small ritual ສ້າງວັດທະນະທຳຮ່ວມກັນ. ໃຫ້ວຽກບ້ານໄປໄດ້ເລີຍເນາະ ໃຜຊິໄປຈັດທີມ ໄປເຮັດໂປຣເຈັກ ເພາະວ່າເວລາກໍຊິໝົດລະ. ລອງຕັ້ງວິໄສທັດເບິ່ງວ່າທີມທີ່ເຮົາຈະເຮັດ ຫຼືວ່າສະຕາດອັບທີ່ເຮົາຈະເຮັດຕໍ່ໄປເນຍ ທຸລະກິດທີ່ເຮົາຈະເຮັດຕໍ່ໄປນະ ໃຫ້ມັນຊັດເຈນເນາະ ກັບໂປຣເຈັກທີ່ເຮົາຈະເຮັດ ຫຼືວ່າກຳລັງຈະເຮັດໃນນີ້ໄວໆນີ້ເນາະ ແລ້ວສ້າງພື້ນທີ່ປອດໄພທາງຈິດໃຈ ຫຼືວ່າເປັນ safe space ເນາະ ແລກຄວາມຄິດພ້ອມ ເປັນ safe space ສຳລັບໄອເດຍ safe space ສຳລັບຜູ້ຄົນທີ່ຈະມາເຮັດໂປຣເຈັກນຳກັນກັບເຮົາ ເພື່ອເປີດໂອກາດຟັງວ່າບັນຫານັ້ນຖືກເວົ້າເຖິງຫຼືບໍ່ເນາະ. ກຳນົດ ບາດນີ້ກຳນົດສິ່ງທີ່ທຸກຄົນເຮັດຕາມໄດ້ໃນແຕ່ລະມື້ ຫຼືແຕ່ລະອາທິດ ຫຼືວ່າແຕ່ລະເດືອນເນາະ. ຕົວຢ່າງເຊັ່ນ ເຮົາຈະມີເຊສຊັນແບບວ່າອອກຄຳຄິດເຫັນ ໂດຍທີ່ວ່າເຮົາຈະບໍ່ຕັດສິນເນາະ ເວົ້າມາໂລດ ເວົ້າມາ ໄອເດຍຜູ້ໃດເວົ້າມາ ເຮົາຍັງບໍ່ທັນໄດ້ຕັດສິນຫຍັງ ເຮົາຈະຟັງກ່ອນຊື່ໆເນາະ. ຫຼືວ່າສະແດງຄວາມຮູ້ສຶກຕໍ່ກັບບັນຫາ ສົມມຸດເກີດບັນຫານີ້ ເຈົ້າຮູ້ສຶກຈັ່ງໃດ? ຂ້ອຍຢາກຮູ້ຈັກຄວາມຮູ້ສຶກເຈົ້າຊື່ໆ ມັນຊິຖືກຊິຜິດບໍ່ເປັນຫຍັງ ເຈົ້າເວົ້າມາກ່ອນ ເຈົ້າຮູ້ສຶກຈັ່ງໃດກັບມັນ? ໂອ້ ຮູ້ສຶກວ່າບໍ່ສະບາຍໃຈ ຮູ້ສຶກບໍ່ຄັກໃຈປານໃດ. ອັນນີ້ເຮົາຟັງໄປກ່ອນ ຮັບຟັງບັນຫາຢ່າງຕັ້ງໃຈເນາະ ແລ້ວກໍບໍ່ຟ້າວຕັດສິນ. ອັນນີ້ເປັນສິ່ງທີ່ສາມາດສ້າງໃຫ້ເປັນ ritual ໄດ້ ກໍຄືເປັນແບບ ເປັນວັດທະນະທຳອົງກອນນະ ທຸກຄົນແບບຮູ້ກັນ ໂອເຄ ເຮົາຈະມາລົມມາເລື່ອງນີ້ ເຮົາຈະມາຟີດແບັກແບບນີ້ ເຮົາຈະຟັງແບບນີ້ ເຮົາຈະບໍ່ຕັດສິນແບບນີ້ ອັນນີ້ເຮົາລົມກັນໄດ້ ຕົກລົງກັນໄດ້ວ່າຊັ້ນຊະ. ແລ້ວກໍຂຽນສິ່ງທີ່ຈະບໍ່ເຮັດເດັດຂາດຂຶ້ນມາ ເພື່ອເປັນກົດໃຫ້ກັບທຸກຄົນ ເຊັ່ນ ກະຕິກາມື້ນີ້ຂອງຣິຊວລຕົວນີ້ ຫຼືວ່າຂອງກິດຈະກຳຕົວນີ້ ເຮົາຈະບໍ່ຟ້າວຕັດສິນ ເຮົາຈະຟັງຢ່າງດຽວ ເຮົາກໍຂຽນອອກມາກ່ອນ ແລ້ວກໍຕົກລົງນຳກັນ ເຊັ່ນ ອັນນີ້ຍົກຕົວຢ່າງເນາະ ປະມານນີ້. ອັນນີ້ກະທີມທີ່ດີເກີດຂຶ້ນໄດ້ເມື່ອມີຄົນກ້າຫານພໍທີ່ຈະເລີ່ມແກ້ໄຂຫຍັງຈັກຢ່າງເນາະ ສະນັ້ນຄວາມເປັນຜູ້ນຳຂອງເຈົ້າກໍຈະເລີ່ມຂຶ້ນແລ້ວ. ໂອເຄ ຂໍປິດທ້າຍເນາະ ອັນນີ້ມັນປິດທ້າຍ ໄປອີກເນາະ. ໂອເຄ ສະຕີຟ ຈັອບເນາະ ເພາະວ່າງານກະຂອງອາເມລິກາ ກະຢາກໃຫ້ເປັນແຮງບັນດານໃຈເນາະ ຈາກສະຕີຟ ຈັອບ ກະເປັນຄົນໜຶ່ງທີ່ມັກລາວຄືກັນ. ລາວບອກວ່າ ຂ້ອຍເຊື່ອວ່າເກືອບເຄິ່ງໜຶ່ງທີ່ຂັ້ນແບ່ງລະຫວ່າງຜູ້ປະກອບການທີ່ປະສົບຜົນສຳເລັດ ແລະ ບໍ່ປະສົບຜົນສຳເລັດ ແມ່ນຄວາມພຽນພະຍາຍາມ ຫຼື perseverance ເນາະ ຄວາມພຽນພະຍາຍາມ. ແລ້ວສັງເກດຄຳນີ້ ພຽນພະຍາຍາມ ມັນຕ້ອງເຮັດເລື້ອຍໆ ມັນຕ້ອງເຮັດຕະຫຼອດ ມັນຕ້ອງພະຍາຍາມສູ້ໄປຕະຫຼອດ ແລະ ຄ່ອຍໆເຮັດໄປ ພຽນໄປ. ບໍ່ແມ່ນເຮັດພະຍາຍາມຢ່າງດຽວ ຫົວລັ້ນຢ່າງດຽວ ບໍ່ໄດ້ພຽນ ບໍ່ໄດ້ເບິ່ງດີເທວ ກໍບໍ່ໄດ້ຄືກັນ. ສະນັ້ນສອງຄຳນີ້ສຳຄັນຫຼາຍ ບໍ່ຮູ້ຊິແປລາວກັນ ຄືວ່າຄຳນີ້ໜ້າຈະແປໄດ້ກົງສຸດແລ້ວ ກໍຄືພຽນພະຍາຍາມ perseverance ເນາະ ຈາກສະຕີຟ ຈັອບ. ກະຂອບໃຈທີ່ລາວສ້າງນະວັດຕະກຳໄອໂຟນຫຍັງຕ່າງໆ ໃຫ້ເຮົາໄດ້ນຳໃຊ້ ແລະ ຮຽນຮູ້ການເປັນຜູ້ປະກອບການຜູ້ໜຶ່ງໃນໂລກເຮົາເນາະ. ກະຂອບໃຈທຸກຄົນທີ່ຟັງ ມື້ນີ້ກະດີໃຈທີ່ໄດ້ມາປະກອບສ່ວນໃນເລື່ອງຂອງການສ້າງທີມເນາະ. ເປັນຈັ່ງໃດກະລົມກັນຫຼັງໄມກໍໄດ້ເນາະ. ປະມານນີ້ ຂອບໃຈຫຼາຍເດີທຸກຄົນ.